ສະບາຍດີ, ຕອນນີ້ກໍພົບກັບແອດມິນດີຈາກລາວກັນພາເນາະ. ມື້ນີ້ແອດຈະມາປະກອບກັນດຳຈາກຊີຣີ Iron Blood Orphans ອຸນທັນເນາະ. ອຸນທຳອິດທີ່ແອດຈະມາປະກອບກໍມີ ຮາຈິໂຣໂບຊິ ແລະ ແອສໂມເດອຸສ ເອີ້ນອີກຊື່ວ່າ ແອສໂມເດ ນັ້ນເອງ. ເປັນຫຸ່ນຂອງສອງໂຕເອກໃນຈັກກະວານກັນດຳ Iron Blood Orphans. ໂອເຄ, ບໍ່ເສຍເວລາ, ເຮົາມາເຊັກແຜນກັນເລີຍ. ເລີ່ມຕົ້ນທີ່ແຜນເນີຂອງ ຮາຈິໂຣໂບຊິເນາະ, ກະປົກກະຕິຕາມທີ່ແອດເຄີຍເຊັກແຜນກັນພາແຕ່ລະໂຕນັ້ນລະ. ຕໍ່ມາກໍຈະເປັນຂອງສ່ວນກັນດຳ ແອສໂມເດ ເນາະ. ມີສະຕິກເກີ, ໂອ້ ສະຕິກເກີຫຼາຍ, ແອດກໍຍອມ. ສ່ວນຄູ່ກໍປະກອບກັນທົ່ວໄປເນາະ, ຕາມນັ້ນ. ໂອເຄ, ບໍ່ເສຍເວລາ, ເຮົາມາປະກອບກັນເລີຍ. ການປະກອບກໍແອດຈະປະກອບເທື່ອລະໂຕເນາະ, ແຕ່ປະກອບສອງກ່ອງພ້ອມກັນເລີຍໃນເວລາດຽວກັນ. ບໍ່ຍາກເນາະ, ເພາະແອດຈື່ວິທີປະກອບໂຄງໃນແບບຄ່າວໆລະ. ຫຼັງຈາກປະກອບແລ້ວເນາະ, ກໍຈະມີໜ້າຕາແບບນີ້ເລີຍ. ສອງດູໂອໃນພາກອຸນທັນ. ຕອນໂພສທ່າກໍຈະເປັນປະມານນີ້. ສ່ວນຂອງກັນດຳ ແອສໂມເດ ແລະ ຂອງ ຮາຈິໂຣໂບຊິ ເປັນສີທີ່ແອດໄດ້ຄັສຕອມເພັນເນາະ, ເປັນສີເດີມຂອງເຂົາເຈົ້າຫັ້ນແຫຼະ, ແຕ່ຈະອັບເກຣດເພີ່ມສີເຊດ ສີສົ້ມ ສີຂຽວ ສີຂຽວອອກເຫຼືອງ, ແຕ່ເວລາຖືກໄຟແບັກໄລໃສ່ກໍຈະເປັນອອກຂຽວໆນັ້ນລະ. ໂດຍລວມເນາະ ປະກອບງ່າຍ, ແຕ່ເສຍແຕ່ສະຕິກເກີຫຼາຍຊື່ໆ. ຂໍ້ຕໍ່ໃນບາງຈຸດແອດໄດ້ທຳການແປງໃໝ່ເບິດລະ. ຕົວນີ້ກໍຈະເປັນຕອນທີ່ແອດໄດ້ເອົາໄຟແບັກໄລມາເຮືອງໃສ່ຈຸດທີ່ແອດໄດ້ທຳການຄັສຕອມເພັນເປັນສີເຮືອງແສງເນາະ. ເວລາຖືກໄຟແບັກໄລ ແລະ ເຮືອງແສງໃນມອດມືດເນາະ ຈະມີລາຍລະອຽດ ແລະກະງາມອີກແບບໜຶ່ງ. ຄະແນນແອດໃຫ້ໄປເລີຍ 7.5 ເຕັມ 10 ຍ້ອນບ່ອນທີ່ສະຕິກເກີ ແລະກະຂໍ້ເສຍຂອງການແຍກສີມັນບໍ່ດີໄປເນາະ, ແອດກໍເລີຍໃຫ້ຄະແນນສ່ຳນີ້. ແຕ່ໂດຍລວມເປັນຫຸ່ນທີ່ຕ້ອງມີຫັ້ນລະເນາະ. ເພາະສະຫຼອງໄວໆນີ້ທີ່ຊີຣີຫຸ່ນພວກນີ້ຈະໄດ້ມີອານິເມະທີວີຊີຣີເປັນຂອງຕົວເອງເນາະ. ສຸດທ້າຍນີ້ກໍເປັນຫຸ່ນທີ່ຕ້ອງມີຫັ້ນແຫຼະລູກຄ້າ, ເປັນຂອງຕ້ອງມີເນາະ, ສາມາດຫາຊື້ໄດ້ທົ່ວໄປຕາມຮ້ານຄ້າໃກ້ບ້ານເດີ. ສຳລັບວິດີໂອນີ້ແອດມິນກໍຕ້ອງຂໍຕົວລາໄປກ່ອນເນາະ. ສະບາຍດີ, ຂອບໃຈທີ່ຮັບຊົມ. ພົບກັນໃນຄລິບຕໍ່ໄປເດີ.